ນາທີຢູ່ນີ້ລະເດ້. ວ່າຊິອັນນີ້ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງນ້ອງຕຸກຕາ ແລະ ຕອນນີ້ເຮົາກະຢູ່ທີ່ບ້ານໂພນມ່ວງ ເມືອງລ້ອງຊານ ທຸກຄົນເນາະ. ອີກບໍ່ດົນນີ້ເຮົາກະຈະໄດ້ເດີນທາງກັບວຽງຈັນເນາະ ແຕ່ວ່າອາການຂອງພໍ່ສົມສັກຫັ້ນກະຍັງແບບຕຸ່ມຂຶ້ນຫຍັງເຕັມໂຕຫຍັງຢູ່ເນາະແມ່ເນາະ ແລ້ວແບບ ຄືມັນກຳລັງສຸດນະ ຄືແບບວ່າຕຸ່ມກຳລັງສຸດ ຄືຂຶ້ນຕັ້ງແຕ່ຫົວຈົນຮອດເທົ້າ ຮອດພື້ນເທົ້າຈັ່ງຊີ້ແຫຼະ ແລ້ວເພິ່ນເລີຍ ແລ້ວແບບຂຶ້ນ ມັນເລີ່ມອອກເປັນນ້ຳໃສໆ ແລ້ວມັນແຕກເນາະ ນ້ຳໃສໆ ແລ້ວມັນແຕກ ມັນແຕກແລ້ວມັນກະເປັນແບບດຳໆ ເນາະ ບາດນີ້ແມ່ນເນາະ. ແມ່ນ. ຕອນນີ້ຄືອາກາດຮ້ອນ ແລ້ວກະມື້ນີ້ນ້ອງຕຸກມາສະບາຍດີຢູ່ບັນຍາກາດ ເພາະວ່າເຫັນບັນຍາກາດ ເຫັນພູເຂົາຫຍັງມັນງາມ ກະເລີຍວ່າສະບາຍດີ. ລົດໃຫຍ່ມາ. ອ້າວ ລົດໃຫຍ່ມາ. ເອີ ຍ່າງໄປຍ່າງ ແລ້ວເຮົາຈະໄປເອົາປາຢູ່ໃນອູ່ມື້ນີ້ນະ ຂີ້ຝຸ່ນນະ. ເພິ່ນຫຼີກເຮົາ. ມື້ນີ້ເຮົາຈະໄປເອົາປາຢູ່ໃນອູ່ ເຮົາຊິໄປເອົາປາດຸກ ເພາະວ່າມື້ນີ້ເອື້ອຍມີນາເພິ່ນໄປຫາໜໍ່ໄມ້ມາແກງໜໍ່ໄມ້. ເວລານ້ອງຕຸກຊິໄປເອົາປາຢູ່ໃນອູ່ ເອົາປາດຸກມາປີ້ງກິນເນາະ ດຽວໄປອຸ້ມອໍໂຕ້ພ້ອມ. ມາປົ່ນໃຫ້ພໍ່ສົມສັກກິນ. ເອົາມາປົ່ນກິນ ແລ້ວກະລວກຜັກກັບເນາະ ຜັກກັບມາລວກ. ອາກາດຮ້ອນເດ້ ຮ້ອນວ່າ ແຕ່ມື້ນີ້ໃສ່ເສື້ອງາມເດ້ ເບິ່ງຂ້າງຫຼັງ. ເອົາ ເຫັນຢູ່ບໍ່? ເຫັນຢູ່. ເຫັນ ແຕ່ຊິບໍ່ເຫັນ. ໃສ່ເສື້ອງາມເດ້ ອີ່ແມ່ຊື້ໃຫ້. ດຽວໄປເອົາປາດຸກຢູ່ເຮືອນໃນອູ່ມາເຮັດປົ່ນ ແລ້ວກະໄປຫາເກັບຜັກ ແລ້ວໄປອຸ້ມອໍໂຕ້ນຳໄປ. ດຽວເຮົາຊິເດີນທາງໄປກັບແມ່ສອງຄົນ. Let's go ຂຶ້ນ Let's go ມານະ. ຖ່າຍໄປເລີຍ. ຖ່າຍໄປເລີຍ. ໄປ. ໃຫ້ FC ໄດ້ເບິ່ງວ່າ ໂອ້ຍ ເສັ້ນທາງບ້ານນ້ອງຕຸກຕານີ້ເປັນຕາມາທ່ຽວຫຼາຍແທ້. ໂອ້ ເປັນຕາມາທ່ຽວຫຼາຍເດີ ທຸກຄົນລອງມາທ່ຽວເບິ່ງ. ເມືອງລ້ອງຊານນີ້ຊິຫຼາຍອ້ອມຮອບດ້ວຍພູເຂົາເດ້ ເພາະວ່າອີ່ແມ່ເຄີຍສົງໄສບອກວ່າເປັນຫຍັງຄືຕັ້ງຊື່ວ່າເມືອງລ້ອງຊານ ເພາະວ່າເມືອງເຮົາຢູ່ຕາມລ້ອງແມ່ ຕາມລ້ອງພູເດ້. ແມ່ນ ຢູ່ລ້ອງພູ ເຂົາກະເລີຍເປັນນ້ຳ ກະເປັນນ້ຳ ເປັນລ້ອງ ລ້ອງຊານເດ້. ເປັນນ້ຳ ເປັນລ້ອງຊານ ເປັນຢູ່ຕາມລ້ອງພູ ກະເລີຍວ່າລ້ອງຊານ ກະຊານ ກະເລີຍລ້ອງ ຮ້ອງເປັນລ້ອງ ລ້ອງຊານ ປະມານນີ້ແຫຼະ ເພາະວ່າເຮົາຢູ່ຕາມລ້ອງພູອີ່ຫຼີເດ້ ຝັ່ງຊ້າຍກະຫຼັງ ຫຼັງກະ ມັນກະຕ້ອງເປັນເອກະລັກຂອງບ້ານຂອງເມືອງພ້ອມ. ແມ່ນ ເປັນເອກະລັກອີກ ເປັນເອກະລັກຂອງບ້ານເລີຍ. ຄືບ້ານເຮົານີ້ ບ້ານໂພນມ່ວງນີ້ ແຕ່ວ່າມັນບໍ່ມີບໍ່ ບໍ່ມີກົກໝາກມ່ວງທຸກຄົນ ແຕ່ວ່າມັນເປັນ ມາຢູ່ທີແລກຫັ້ນລະມີໜອງມ່ວງ. ອໍ ມີໜອງມ່ວງຢູ່ນີ້ ເອີ ໜອງມ່ວງໂຕນັ້ນຄືໜອງມ່ວງທີ່ສັກສິດ ຄື ອໍ ແບບວ່າຜູ້ໃດຊິໄປຫາຢູ່ຫາກິນນີ້ຕ້ອງໄດ້ໄປຂໍເພິ່ນ ຄັນວ່າເຮົາບໍ່ໄປຂໍເພິ່ນລະ ໄປຊອກກິນບໍ່ໄດ້ ໜອງຫັ້ນນະ ໄປໃສ່ເບັດກະບໍ່ໄດ້. ອໍ ສະແດງວ່າມີຕຳນານຂອງໜອງ ແມ່ນ ແມ່ນບໍ່ນີ້ນະ? ຄັນວ່າໜອງຫັ້ນ ຄັນວ່າເຮົາ ໂອ້.